ໂທ້ ບໍ່ໄດ້ມາຫຼາຍມື້ຫຼາຍເວັນ ແລ້ວກະຄວາມຄືບໜ້າໄປໄກເຕີບເລີຍເນາະ ພີ່ນ້ອງເນາະ. ອັນນີ້ກໍໄດ້ ໂອ້ຍ ສະບາຍດີເດີ ໂດຍ ສະບາຍດີ ບາກແລ້ວເນາະ ໂດຍ ເອີ້ນຫຍັງເກາະ ບາກບໍ່? ບາກ ເສົາ ຕຽມຊິອັນວ່າໃສ່ໄມ້ຄືໄມ້ຄາງ ເພິ່ນຕ້ອງປະກອບຮຽບຮ້ອຍແລ້ວ ເພິ່ນຈຶ່ງຍົກຂຶ້ນໄດ້ໂຕນີ້ ພີ່ນ້ອງເອີຍ ນີ້ນະເນາະ. ປ້າ ສອງເສົາອັນກາງໆ ນັ້ນຄືໃຫຍ່ແທ້ ສອງເສົາກາງໆ ຮະ ມາໃໝ່ ມາໃໝ່ໂຕນະ. ໂດຍ ເອົ້າ ພີ່ນ້ອງເອີຍເນາະ ຈັ່ງໃດກໍກາບສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ລະຫວ່າງໃນ ແລະກໍຕ່າງປະເທດເນາະ ພີ່ນ້ອງ. ໂດຍ ສະບາຍດີໄດ້ເດີ ໂດຍ ໂດຍ. ຍັງບາກເສົາຢູ່. ໂອ້ ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ. ໄຟເພິ່ນກໍຊັ້ນບໍ່ໄດ້ມາເອົາເຂົ້າຊ້ຳເນາະ ຕໍ່ມາຈາກເຮືອນອັນວ່າຍ້າຍເພິ່ນເນາະ. ໂດຍ ໂດຍ ອ້າຍຊ່າງນີ້ມາລົງມືໄດ້ຈັກມື້ແລ້ວອ້າຍ? ສາມມື້ນີ້. ອໍ ມາກົບມາເຫຼົາສອງມື້ແລ້ວເນາະ. ແມ່ນ. ມື້ນີ້ມາຕຽມປາດເສົາ. ຮະ ບໍ່ດັບ ເຈົ້າ ເຈົ້າກະເຈົ້າ ເຈົ້າເອົາເລີຍເວີຍ ເພິ່ນ ຍັງໃໝ່ສາມໂຕ ຫົກໂຕ ສາມໂຕ. ຈັກໜ້ອຍເພິ່ນເອົາມາສົ່ງ ເພາະວ່າບໍລີສັ່ງແລ້ວ ລາວວ່າລາວຊິເຂົ້າມາມື້ນີ້ແຫຼະອ້າຍ. ນີ້ອ້າຍລາວ ພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ ມາສຽງດັງແດ່ ທາງອ້າຍລາວປາດໄມ້. ອັນນີ້ເພິ່ນກະຕໍ່ກະເທີບລົງມາ ຜ້າບັດໄອ້ມຸງ ເຫັນວ່າມັນຮ້ອນເນາະ ເນາະ. ໂດຍ ເອົາ ສະບາຍດີເດີນາງເດີ ສະບາຍດີເດີ. ໂດຍ ບໍ່ໄດ້ໄປນາບໍ່? ໂດຍ ອ່ະ ຍິບໄມ້ແດ່ນະ. ບໍ່ໄດ້ເຫັນກັນຫຼາຍມື້ເລີຍເດ້ພີ່ນ້ອງເອີຍ ລຸງກໍໄດ້. ຍັບອອກເດີຫຼ້າເດີ. ໄດ້ຫຍັງແດ່ພອນໃຫ້ເພິ່ນກິນ? ແກງເຫັດເຜາະ. ແກງເຫັດເຜາະ. ໂດຍ. ເອົາເຫັດເຜາະອອກໄດ້ບໍ່ເຮີ້ຍ? ອອກແລ້ວ. ອອກຫຼາຍບໍ່? ໄດ້ໜ້ອຍດຽວ. ເຫັດເຜາະຫຍັງ? ເຫັດເຜາະຝາຍ ເຫັດເຜາະໜັງ? ເສົານີ້ໄດ້ມາຄົບເລີຍບໍ່ນາງ? ເສົານີ້ ໂດຍ ຄົບເລີຍເນາະ. ມີເສົາໄມ້ເນາະ. ເຂົາໄປຫາເຫັດເຜາະ. ນ້ອງກັບສາວຄຳພັນ. ຫາກັບນ້ອງ. ໄປກັນສອງຄົນ. ໂດຍ. ໄດ້ກໍບໍ່ຫຼາຍ. ບໍ່ຫຼາຍ ແຕ່ວ່າພໍກິນຢູ່. ໄດ້ກິນໝົດຕອນທ່ຽງເລີຍ. ພໍດີກິນ ວ່າງ່າຍຊະເນາະ. ໂດຍ. ໄປຫາຢູ່ໃສລະ? ໂຄກທີ່ທາງມາພີ້ບໍ່? ໂດຍ. ໂຄກນີ້ຫຼືໂຄກພຸ້ນ? ໂຄກນີ້. ແລບຄືຝົນ. ເອົ້າ ຍ້ອຍໄມ້ລະບາດນີ້. ຕີນຊິໄດ້ ຕີນຊິໄດ້ ຕີນຊິໄດ້. ກໍໄປກັບໄປກິນໄດ້. ມາແມ່ ໝໍຍາວ ໝໍຍາວ ບໍ່ລີ ພຸ້ນ ໄປພຸ້ນ ພຸ້ນ ພຸ້ນ ໄປເຫັນບໍ່ ນາງ ຍໍໄປພຸ້ນ ຍໍໄປພຸ້ນ. ອາກາຍ ໄດ້ຢູ່ດອກ ໄດ້ຢູ່ດອກ. ມາ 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 ມາ. ແປັບໜຶ່ງ ຄຸນນິມ. ໂອ້ຍນະ ມາ ມາ ມາໂລດ ມາໂລດ. ໂອ້ຍ ໄປເອີຍ ໂດຍ ເອກະຕໍຫັ້ນ ເອດອະກີຫັ້ນລະ. ບໍ່ຕ້ອງເອົາຫຍັງຫຼາຍນະ ພິທີທີ່ຕອງໄປຊັ້ນນະ ນີ້ນະ. ໃຈ ເອດອະປຽງຫັ້ນນະ. ເຫັດເຜາະ ເອດອະປຽງຫັ້ນ. ຮະ? ປະ ຈັບກ່ອນ ຈັບກ່ອນ. ແມງໄມ້ຊິໄຕ່ເຂົ້າຫູເລີຍນີ້. ຄັກແລ້ວນະ. ເອົາແລ້ວ ໂຈມມາເຮັດຫຍັງອັນນັ້ນນະ? ໂອ້ຍເນາະ. ໂອ້ ເອົາ ພວກ ໄດ້ລະ ໄດ້ລະ ໄດ້ລະ. ນີ້ເອົາກະຕິດລ້ານເດີ ໄດ້ນີ້. ມີເລື່ອງຢູ່ພີ້ ບໍ່ໄດ້ດອກ. ອົງສາເພິ່ນໄດ້ແລ້ວ. ບໍ່ໄດ້ປານໃດ. ບໍ່ຢາກຄັກປານໃດ. 20 ຄູນ 20 ໄດ້ນີ້ນະ. ອັນໃດຊິປູຊະເບາະ? ໄດ້ ເນາະ. ໂອ້ຍ ພິທີທີ່ຕອງດີດອກ. ໄມ້ຕອກຂອກຕາເຮົານີ້ຍັງອັນວ່າ ບໍ່ພໍເດ້ເນາະ ບໍ່ດີເນາະ. ແມ່ນ ເພິ່ນວ່າສ້າງວ່າບໍ່ພໍຫົກໂຕລຸງເອີຍ. ສະເພາະໄມ້ໜ້າ 12 ນີ້ນະ ແຕ່ວ່າໄມ້ແນວອື່ນກໍຈັ່ງວ່າກັນ. ເບິ່ງກ່ອນ ເບິ່ງຕົວຈິງ. ແຕ່ວ່າໄມ້ພວກໄມ້ສີ່ປົງສີ່ແປດລາວເພິ່ນຍັງບໍ່ທັນໄດ້ກົບເນາະ ຕົວນັ້ນເນາະ. ຍັງຢູ່ຕົວນັ້ນ. ເຮັດເຊັ່ນອັນຝາ ມາຮອດປຸບກະນ້ອງກະຍໍຝາເຂົ້າໄມ້ໃສ່ເລີຍວ່າທີນີ້. ຈະກິນສົ້ມພຸ້ນຫຼາຍເລີຍ. ຊິດີ ຊິດີ ສົ້ມຕົ້ນມະຂາມກໍຍັງບໍ່ເປັນດອກເນາະ. ບັກຍົມກີ້ນະ. ບັກຍົມຢູ່ໃສນະ? ຕຳທີ່ຂ້າງກິນແຕກຄົບຢູ່. ໄປຫາຢູ່ໃສບັກຍົມນະ? ເອົາຢູ່ເຮືອນພໍ່ຕູ້ ແຕ່ວ່າມັນໝາກງ່າດຽວ. ເອົາເດ້ ລະເອົາຕາມທາງອ້າຍຊ່າງເພິ່ນກິນ. ເບິດແລ້ວ? ຍັງໜ້ອຍດຽວ. ຍັງໜ້ອຍດຽວ. ໂດຍ. ໂອ້ຍ ເບິ່ງເຈົ້າ ຢູ່ບໍ່ຊະເນາະ ເຮີ້ຍ ບາດນີ້ ຄືດອກ ເຫັນແລ້ວແຫຼະ. ຢ່າແລ້ວ ຢ່າແລ້ວ ບໍ່ເປັນຫຍັງ. ຕາມນັ້ນແຫຼະເນາະ ມີຫຍັງກໍກິນໄປຫັ້ນແຫຼະ ເພິ່ນຊິວ່າເຮົາເລື່ອນຫຼາຍເລື່ອງອີກແຫຼະ. ບໍ່ຫຼາຍເລື່ອງດອກ ຈະເອົາໃຫ້ກິນ ອາຫຍັງກໍບໍ່ພໍຫຼາຍດອກ ປະມານ 10 ປາຍໜ່ວຍ ປະມານນີ້ ປະມານ 10 ປາຍໜ່ວຍ. ໂອ້ຍ ໂອ້ ພຸ້ນນະ ກົກໝາກລຳໄຍລົ້ມເລີຍບໍ່ນະ? ລົ້ມເອງລຸງ. ນ້ອຍໃຈເດ້ນະ. ນ້ອຍໃຈເວົ້າວານນີ້. ອາດຈະລົ້ມມື້ໃດນະພອນ? ວານນີ້. ເອົາເຫັດອີກບໍ່? ໃຜໄປຫາອັນນີ້ເຫັດເຜາະນີ້ນະ? ນ້ອງ. ເຈົ້ານີ້. ໂດຍ. ຄືເຫື່ອຫຼາຍແທ້ ຄືນ້ຳຫຼາຍແທ້ ເຕັມໜ້າເຕັມຕາ ຈະຊ່ວຍໜ້າຊະບໍ່? ນ້ຳຫຼາຍດີນາງນີ້ ເຕັມໜ້າເຕັມຕາຢູ່. ເບິ່ງນີ້ກໍເບິ່ງນຶກວ່ານ້ຳເຫື່ອນະ ເຕັມໜ້າຢູ່. ຄືເບັງຂຶ້ນ. ຮະ? ໜ້າຂາວຂຶ້ນເນາະ. ຄົນເຮົາກິນດີຢູ່ດີ ເວົ້າງ່າຍ ບໍ່ໄດ້ທຸກ ບໍ່ໄດ້ ມີຄວາມຮັກແລ້ວນະ ເບິ່ງຊົງ. ໂຍ ມີຄວາມຮັກຊະ ມີລູກ. ນ້ອງບໍ່ໄດ້ມີຜົວ ວ່າຊິນ້ອງຊິມີລູກຈັ່ງໃດ ວ່າຍາເວົ້າ. ມີ ໄປມີຜົວໃຜ ມານທາງຫາໜໍ່ໄມ້ເລື້ອຍ ແມ່ນບໍ່? ບໍ່ໄດ້ເດ້ວ່າຍາວ ຢູ່ທາງນີ້ນີ້ເສຍຄວາຍດຳຄວາຍດອນນະ ເພິ່ນວ່າ ຄັນວ່າອັນນີ້ນະ ເສຍນະ ກະມັງນະ ຈຳເປັນນະ ບໍ່ຍາວ ບໍ່ໄດ້ບອກ ເວົ້າບາບກັນເນາະ ບໍ່ແມ່ນລະຫວາພອນ ບໍ່ມີ ຫັ້ນ ແມ່ນ ໂອ້ຍ ເອົາໄວ້ຄຳເທດກັນ ບາງອຸ້ຍ ເບິ່ງໃຫ້ຄັກໂລດ ໂອ້ຍ ມັນບໍ່ຕ່ຳກວ່າ 80 ເຊັນພຸ້ນເດ້ນີ້ ຄືແກ່ນພ້າວນີ້ບໍ່ແຮງ ນັບຊິບໍ່ລຸກນະ ເຊື່ອຂ້ອຍໂລດ. ໃຜແກງນີ້ລະ? ໃຜແກງນາງ? ນ້ອງ ຢ້ານບໍ່ວິດຜູ້ນັ້ນຢູ່ນີ້. ວ່ານ້ອງແກງເອງ. ເຈົ້າແກງເອງ. ໂດຍ. ຊີມເບິ່ງຢູ່ບໍ່ລີອະ? ອັນມັນຕ້ອງໃຫ້ນັກກິນເດ້ພີ່ນ້ອງເອີຍ ຊີມກ່ອນໝູ່. ເຈົ້າຫັ້ນແຫຼ້ວ. ເຈົ້າກໍໄດ້ ເຈົ້າກໍໄດ້ ເຈົ້າກ່ອນ ເຈົ້າກ່ອນ. ໂອ້ຍ ຕີນະ ຄືຕີແຮງຫຼາຍ ຕົບໄປຄ່ອຍໜຶ່ງກໍໄດ້. ໂອ້ຍເນາະ. ມາກິນນຳເພິ່ນນະ. ຊີມແລ້ວເດ້ນະ ຄຳດຽວໜຶ່ງອືນໄດ້ເອື້ອກໆນີ້. ມາພີ່ນ້ອງມາ. ອໍ ໃສ່ນ້ຳໃບຢານາງຄັກໆ ເອົາທຳໄມ? ແຊບໆເດີພີ່ນ້ອງເດີ. ອໍ ໂອ້ຍ ອີ່ມແລ້ວ. ຂະໜາດດຽວສົ້ມເຂັ້ມເລີຍ. ກໍແຕ່ຈາມ ລາຍແຕກ. ພຸ້ນລະ ດຽວຂ້ອຍຊິໄປເບິ່ງ. ແມ່ນຫຍັງເຮີ້ຍນະ? ບໍ່ ວ່າເຮີ້ຍນະ ໂອ້ ຊິເປັນຈັ່ງໃດເດເນາະ ສີມືເພິ່ນເກັ່ງເດ້. ລຸ້ນຢູ່ນະນີ້ນະ. ໂອເຄເລີຍແມ່ນບໍ່? ຜ່ານເລີຍແມ່ນບໍ່? ມັນຂາດສົ້ມຜັກຕິ້ວ. ເອົາ ເພິ່ນໃສ່ຢູ່ແມ່ນບໍ່? ບໍ່ດີ ຂາດຜັກອີ່ຕູ່. ບໍ່ໄດ້ຂາດ ຂ້ອຍວ່າມັນບໍ່ມີ ຫຼືວ່າແນວໃດນະ? ໃສ່ຢູ່ດອກ ມັນໜ້ອຍດຽວ. ໂອ້ຍ ເບິ່ງປະທານນະ ຂໍອະນຸຍາດອັນຈັບໃຫ້ຂ້ອຍແດ່. ໂອ້ຍເນາະ. ມັນບໍ່ມີຜັກອີ່ຕູ່. ເປັນຈັ່ງໃດຄືວ່າອັນນັ້ນແທ້ດຽວນີ້ເຮີ? ໂອ້ຍ ຕ້ອງໃຫ້ຂ້ອຍພີ້ຊີມນະ. ເຊຟຕໍ່ເຊຟຊີມກັນນີ້. ບໍ່ເຊຟໄດ້ຂ້ອຍນະ ກິນຊື່ຂ້ອຍ. ມາກິນໜ້ອຍ ເຮັດ ເບິດພໍດີບາດ ຊີມຄົນລະບ່ວງ ພໍເລື່ອງຫຍັງຂ້ອຍຄັກເລີຍ ຊີມໄດ້ນີ້. ມາແລ້ວພີ່ນ້ອງເອີຍ. ເຮັດ ແຊບໆນຳກັນພີ່ນ້ອງເອີຍ. ຍ່ອຍແຊະ ກິນນ້ຳກ່ອນ ຢ່າລະ ເປີດນ້ຳ. ມາເລີຍພີ່ນ້ອງເອີຍ ມາ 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 ມາ. ບໍ່ຢ່າຊະ ມາພີ່ຊິກິນມາ. ເອົາອີ່ຫຼີລໍເດ້ພີ່ນ້ອງເນາະ. ຍັງນະ ເອົາ ອ້າຍກຽມໄປຈາມຶງຍົມ ຄືກັນນີ້ ຕາກູຕາຈານໄດ້ ຍົມມາເລົ່າກູໄປນຳ. ຄືຢູ່ໄປເບິ່ງ ຕະບັນນັກເລົ່າເດ້ ອ້າຍຈາໄປແຫຼະ. ດຽວໃຫ້ລາວກ່ຽວກັນ. ຄືຕາຈານລະເຄີນແຫຼະ. ຄືກູບໍ່ໃສ່ຈານນະ ແມ່ນບໍ່? ເຄັມນ້ຳປາແດກມັນ ຊິເປັນຫຍັງ? ແປໄປຊື່ແລ້ວ ຈັກນ້ອງເພິ່ນວ່າຫຍັງມື້ກີ້ນີ້ ເປັນແນວໃດ? ໃຫ້ເວົ້າກັນກ່ອນ. ຂອບຄຸນຄ່ະ. ຂອບຄຸນຄ່ະ. ເຈົ້າບໍ່ເຈົ້າເຮັດຄືບໍ່ເຮັດຫວາ? ສຽງດັງກຶບໆຢູ່. ເວລາ ບໍ່ນະ ບໍ່ມີເວລາຫຼິ້ນນຳບໍ່? ກະດານກະແດນເດັກຍາວມາກ. ມືໃໝ່ຊະ. ເວລາຊ່ວງ ລົດຊາດ ເປັນແນວໃດດູ? ເຄັມໆ ນົວໆ. ເຄັມຄືຈ້ະ. ນ້ຳໃບຍານາງນີ້ຕຳເອົາບໍ່ ຫຼືຍີ່ເອົາ? ຕຳ. ໂອເຄ ຜ່ານ. ແມ່ນບໍ່? ລອງມາໜຶ່ງວ່າໝູ່ຄູ່. ເອົາ ລອງເບິ່ງ. ນ້ອງບໍ່ອຸດສ່າເອົາມາສູ່ກິນ ເນາະ. ນີ້ເດ້ ເຫັນບໍ່ນີ້? ທາງໝູ່ເວົ້າມັນບໍ່ໄດ້ຈັກເດ້. ບຸ້ຍ ແມ່ນຫຍັງອັນນີ້ ຢືນໃກ້ແທ້ ຢ້ານເດ້. ບໍ່ເຂົ້າໃຈວະ. ເຂົ້າແທ້ໆເນາະ. ໂອ້ຍ ມີເຈົ້າຂອງ ຂ້າເຈົ້າຂອງນີ້. ບໍ່ຍາວນີ້ເບິດນີ້ຊິມ. ເຮັດຫຼາຍ ເຮັດຫຼາຍນະ ມັນກໍເບິດແລ້ວ. ເຮົາເກີດມານຳກັນ ເຮົາກໍເນາະ. ໝູ່ເຮັດນີ້ ຈັກໜ້ອຍເພາະວ່ານັບຫຼອກໃສ່ກັນ ພັດເຮົາເລີຍຊິໄປຊະນະໝູ່ຊະ. ຖ້າເພິ່ນຖາມວ່າໃຜໄດ້ກິນຫຼາຍກິນໜ້ອຍຕິ. ອ້າວ ເນາະ ໄດ້ ເພາະສະນັ້ນແຫຼະ ຕ້ອງໃຫ້ມັນສ່ຳກັນໄດ້. ເອົາເດ້ພີ່ນ້ອງເອີຍ. ເຈົ້າ ອ້າຍເດ້ ຈຳ ຈະກິນຕຳ ຫຼືຈະກິນຈຳ? ຈະໄປຟັງຄວາມລາວນະ ມັນບໍ່ມີໝາກຍົມນະ. ມັນບໍ່ມີໝາກຍົມ. ມີຢູ່. ຄັນຢາກນະ ມື້ອື່ນຊິເອົາມາໃຫ້ກິນເນາະ ຢູ່ເຮືອນຂ້ອຍລາວບໍ່ຫຼາຍ. ລຸງເຮີມເຕັມຢູ່. ໄປສາໝາກຍົມມາຊື້ໄດ໋ ມື້ຂ້ອຍຕ້ອງເວົ້າດອກ. ເອົາມາແລ້ວເນາະ. ເປັດນະ ເອົາເນາະ ກະປະອັນນີ້ນະ ຕັ້ງເຮັດ ອັນລຳບາກລຳບົນນ້ອງອີ່ຫຼີ. ມາກິນກ່ອນ. ບາຢາເກ. ແຊບຄື ຄື ໂອເຄແມ່ນບໍ່? ຄັກຢູ່ ນີ້ ແຕ່ວ່າມັນອັນວ່າມັນຢາກເຖົ້າແດ່ເດ້. ແມ່ນ ເຮົາໄດ້ ມັນຢາກ ໄດ້ປຽບໝູ່ບັດນີ້. ເຮັດພໍຝ້າຍບໍ່? ເຮັດພໍໜັງ ມັນບໍ່ເຮັດພໍຝ້າຍ ແມ່ນແຫຼະ ເຮັດພໍໜັງມັນຊິແຊບກວ່ານີ້. ເຮັດພໍໜັງກໍເຖົ້າ ສ່ຳໃດກໍແຊບ. ແຮງເຖົ້າແຮງມັນນະເນາະ. ແມ່ນ. ໂອ້ຍ ຊິເວົ້າ ເຈົ້າກ້ຽມໂລດ ມື້ນັ້ນຂ້ອຍແຄ້ນຈົນ ຊິວ່າ ຫຍັງວະ ນີ້ຖາມນ້ອງເພິ່ນນີ້. ເຫັດ ອັນວ່າເຫັດທີ່ເຮົາໄປຫາຢູ່ໃນປ່ານີ້ ບໍ່ມີແລ້ວບໍ່ນາງ ຢູ່ບໍ່ນີ້? ເຊົາອອກແລ້ວເນາະ. ໂດຍ ມື້ເຊົ້ານີ້ໄປເອົາຢານາງຫັ້ນໄດ້ເຫັດລະໂງກດອກໜຶ່ງ. ສົງໄສມື້ອື່ນບາງທີຖ້າໄດ້ກິນ ຖ້າມັນອອກຢູ່ດົງບາງທີກໍໄດ້ກິນ. ເຫັດລະໂງກນະເນາະ ພໍໄດ້ກິນເນາະ. ຖ້າມັນອອກຊິໄປລອງເບິ່ງກ່ອນ. ຢູ່ໂຄກພຸ້ນໄວ້ແລ້ວລະ. ຢູ່ໂຄກໄປແລ້ວ. ໂຕ ເຫື່ອ ກໍເຊີນຊິໄປລຳໄຮ່ລຳນານີ້ນະ. ນ້ຳຫຼາຍຍັງວ່າເຕັມເນາະ ໂຄກໜ້າເພິ່ນ. ໂອ້ໂຫ ເຫື່ອ ຄົນແຂງແຮງນະ ແບບນີ້ນະ. ແຕ່ວ່າຫັ້ນຄືວ່າຊ່ວງໜຶ່ງຄືບະລອງຈອງຈ້ອຍຢູ່ຕິ. ໂດຍ. ເຊົາແລ້ວບໍ່ ຊຸມື້ນີ້ເຊົາເຈັບແລ້ວບໍ່ລະ? ບໍ່ໄດ້ເຈັບ. ບໍ່ໄດ້ເຈັບແລ້ວ. ດີໆ ຢາປະທານປ້ອງນີ້ເກັບໄວ້ເດີ ຢາລາວນະ. ໃສ ລ່າສຸດເບົາໄລພາໄປຫາໝໍໃດ໋. ບໍ່ ມັນເຊົາກ່ອນຫັ້ນເລີຍເດ້ລູກ. ແມ່ນບໍ່? ລາວໄປຫາໝໍ ຄືລາວຊົນຄວາຍ. ເອີ ຄວາຍ ກ່ຽວກັບເຈັບທ້ອງ. ອັນໃດຫັ້ນ ຄວາຍໂຕນັ້ນຫັ້ນ. ໄປເບິ່ງແມ່ໂຕໃດນະ. ໂຕນັ້ນແຫຼະ. ໄປຊີ້ຈຸດແມ່. ເອີ ໄປແມ່. ຄວາຍກິນຫຍ້າຫັ້ນແຫຼະ. ໂຕນ້ອຍໆນະບໍ່? ຊູໃຫ້ພີ່ນ້ອງເພິ່ນເບິ່ງ. ຊູເບິ່ງແດ່ ຊູເບິ່ງ ຢູ່ໄຕ ຢູ່ໄຕພຸ້ນເດ້. ຊູເບິ່ງ ຊູເບິ່ງ. ຕາມຄວາຍຢູ່ຫັ້ນແຫຼະ ໄກພຸ້ນ. ຢູ່ໃສນະນາງ? ຢູ່ພຸ້ນບໍ່? ໂດຍ. ຊ້ອນຂວັນແລ້ວບໍ່ເຮີ້ຍ? ຢູ່ບ້ານເຮົາບໍ່ຕ້ອງໃຫ້ຊ້ອນຂວັນນະແຕ່ເກົ່າ. ສະວິງໄປ ສະວິງໄປບໍ່ ແພຕະໂລໄປເນາະ. ກະຊິຍາກ ທຽນຍາກອັນນັ້ນອີກແຫຼະ ແຕ່ງຂັນຫ້າຂັນຫຍັງໄປອີກເນາະ ຕົ້ມຄົງຕົ້ມໄຂ່ອີກເດ້ ຫາຂັນອັນຊ້ອນຂວັນກໍໄດ້. ໂດຍ ເຊົາເຈັບເຊົາປວດແລ້ວລະຫວາ? ເຊົາແລ້ວເນາະ. ໂດຍ. ເອີ ຖາມວ່າເຊົາແລ້ວມັນໃສ່ຫົວ ເຊົາແລ້ວຕ້ອງແບບນີ້. ບໍ່ເຈັບ ບໍ່ເຈັບ. ເອີ ຊິໃສ່ຫົວນີ້ ໃຊ້ອັນປອກໝາກແຕງກໍຄືປອກແບບນີ້ ອັນນີ້ ປອກມາຍິບມາຍ່ອຍໄປ ອັນນີ້ ທີ່ຂ້ອຍບໍ່ຢາກໄປນະ ບໍ່ແມ່ນຫຍັງ ຂ້ອຍກໍຢາກກິນຄືກັນ ອັນນີ້ນະ. ເອີ ຄືລະວ່າແບບນີ້ນະ ຂ້ອຍຮູ້ຢູ່ວ່າຊຸເຈົ້າວ່າໄປແມ້ ໄປແມ້ ໄປແມ້ຢູ່. ແມ່ນບໍ່? ບໍ່ແມ່ນນະ. ບໍ່ໄດ້ ຢາກຄືກັນເດ້ພີ່ນ້ອງເອີຍ ເນາະ ມາເມື່ອຍໆຮ້ອນຊິພີ່ນະ. ຫິວແຮະ ແຕ່ຄົນ ບໍ່ມີກັນ ຕາມໄປ ຄັກໄດ້ມັນເຕັກໃຫ້ ດານະ ກະຕົກກີ້ເດ້ ໝູອາຍຊະຫຼາຍເລີຍ ແຕ່ງວາຍດອກ ດາໃຫ້. ເວົ້າຫຍັງກໍລະ? ແມ່ຖາມວ່ານ້ຳກິນເດ້. ເວົ້າເປັນລາວແລ້ວນະ ເນາະ. ເອົາ ແມ່ລາວຖາມມາເປັນພາສາຊົນເຜົ່າ ບັດຊິຕອບ ເປັນລາວໃຫ້ຕອບ ເນາະ. ລາວເຂົ້າໃຈຢູ່ ເປັນວ່າກໍໄດ້. ບໍ່ ລາວກໍຕ່າງເວົ້າສູ່ເຮົາຟັງນຳນະ ເວົ້າສູ່ເຮົາຟັງ. ເຂົາເວົ້າໄປ ເວລາໄປເສຍຫຍ້າໄຮ່ຫຍ້າຕອງ ມັນຊິບໍ່ໂທບໍ່ ຜ່ອນອັນວ່າເຫື່ອໂຕ ປຽກໝົດແລ້ວເສື້ອນີ້. ອໍ ຄົນທີ່ຈ່ອຍມັນເຫື່ອຫຼາຍຕິ ເນາະ. ຄົນທີ່ຕຸ້ຍຄືເຮົານີ້ມັນມີຢູ່ບໍ່? ເອີ ລອງແຂ່ງແດດເບິ່ງ ຄືເຈົ້າກໍໄດ້ ກໍບໍ່ມີເດ້. ຮະ? ບັດຍາມເຮົາເມື່ອຍ ຄືແບບບໍ່ສະບາຍ ຊິເປັນ ມັນກໍບໍ່ມີ. ຮອດຈັ່ງຊີ້ນອນຢູ່ເຮືອນກໍໄດ້ ກໍ ມັນແນວນັ້ນ. ອັນຂໍຕໍ່ໄຟນຳເພິ່ນນີ້ ເພິ່ນຄິດຈັ່ງໃດລະ? ຕໍ່ໄຟນີ້ ໂດຍ. ຍັງ ແມ່ເພິ່ນຍັງບໍ່ທັນລົມເທື່ອ. ເທົ່າແລ້ວເຮືອນເນາະ. ໂດຍ. ບໍ່ຮູ້ດອກ ເຮົາພີ້ໄປຂໍຕໍ່. ໂດຍ. ເອີ ຈັກຫຍັງ ຍັງຖາມເອີຍ ຈັກຫຍັງເອີຍ. ເວົ້າງ່າຍວ່າເຮົາຄືໄປຂໍຕໍ່ໄຟຊີ້ນີ້ ຄືແບບວ່າເຮົາຈົບເຮືອນກ່ອນບໍ່ ເຮົາຈັ່ງໃຫ້ເພິ່ນ ຫຼືວ່າໃດໆ ບາດນີ້? ກໍປະມານນັ້ນແຫຼະ ກໍບໍ່ໄດ້ເວົ້າລະຄົນມາຄາກັບລາວ ເພາະວ່າລາວກໍບໍ່ຈັກແນວເວົ້າດອກ ມີແຕ່ຊິບອກລາວວ່າຊິຊ່ອຍຄ່າຟືນຄ່າໄຟຫັ້ນແຫຼະ. ໂດຍ. ຊິໃຫ້ລາວເທົ່າໃດກໍເບິ່ງຕົວຈິງກ່ອນ. ມີແຕ່ວ່າຮອດມື້ມັນແລ້ວກໍຈັ່ງວ່າກັນຕິ. ໂດຍ. ອັນນີ້ຕົວນີ້ ແລ້ວພຸ້ນແຫຼະ. ເພາະວ່າອັນໄຟເຮືອນນ້ອງນີ້ສະ ມື້ໃດສະມາສະ? ເຫັນທາງ ຖາມທາງພໍ່ເພິ່ນວ່າ ໄຟນັ້ນ 15 ເຫຼືອ. 15 ມື້ບໍ່? 15 ມື້. ເອີ ຖ້າວ່າຊ້ານີ້ປະມານ 20 ແລ້ວວັນນີ້. ໂດຍ ໂດຍ. ແລ່ນຕາມຂັ້ນຕອນເພິ່ນນັ້ນແຫຼະ ທາງໄດ້ນະໄດ້ແນ່ນອນແລ້ວ ແຕ່ວ່າຊິຊ້າແດ່ໜ້ອຍໜຶ່ງ ເຂົາວ່າຊັ້ນເນາະ. ເພາະວ່າມັນເຂົ້ານຳຫຼັງໝູ່. ແມ່ນ. ຄັນເຂົ້າຕອນທີ່ເພິ່ນຈົດນະ ເພິ່ນເອົາມາບາດດຽວເລີຍນະເນາະ. ໄວນະພີ່ນ້ອງເອີຍ ຮອດນັດມື້ແລ້ວເພິ່ນມາເຂົ້າປຸບປັບປຸບປັບເລີຍຕອນນັ້ນນະ. ໂດຍ. ງ່າຍຕົວນະ. ທາງພໍ່ເພິ່ນໂທຖາມນີ້ເດ້. ໂດຍ. ເອີ ວ່າລໍກ່ອນວ່າຊັ້ນ. ມາບ້ານນ້ອງພອນຖ້ຽວນີ້ຕັ້ງອັນຕະລາຍອີ່ຫຼີ ອັນວ່າຂົວຂ້າມເນາະ. ໂອ້ໂຫ ເຊເດ້ຫະ. ເຊເບິດແລ້ວ ເຮັດຈັ່ງໃດ? ໜັກເລີຍ. ຄັນຍັງຂີ້ຮ້າຍກໍເຮັດເຮືອນແລ້ວກໍໄດ້ພອນເດ້ ຈັ່ງອັນນັ້ນນະ ອັນຂວານະ ອັນນີ້ນະ ໃຫ້ມັນລົ້ມມັນຫຍັງກໍໄດ້. ບໍ່ຮູ້ແຫຼະ. ບໍ່ຮູ້ແຫຼະ. ເພິ່ນເຮັດແຕ່ເຫິງແລ້ວວ່ານະ ຂົວນີ້. ຂົວຢູ່ນີ້. ໂດຍ. ໂດຍ ແຕ່ເຫິງແລ້ວ ຈັກປີໜຶ່ງ. ແຕ່ວ່າຂົວຕົວນີ້ມັນຕຳລັງຂົວຢູ່ຕົວນັ້ນອີກ ຕົວນັ້ນແຕ່ກ່ອນ. ຂົວຕົວນັ້ນເຮັດກ່ອນເນາະ. ໂດຍ. ຕົວນີ້ຍັງໃໝ່ຢູ່ ວ່າງ່າຍຊະ. ເອົາ ໂອເຄຊະພີ່ນ້ອງເອີຍ ສະບາຍດີພີ່ນ້ອງເດີ. ເຫື່ອແຕກເຫື່ອແຕນພີ່ນ້ອງເອີຍເນາະ. ສະບາຍດີ. ເອົາໄມ້ມາໃຫ້ແດ່ນາງເອີຍ. ພຸ້ນພີ່ນ້ອງເນາະ ທາງອ້າຍຊ່າງເພິ່ນກະສາມມື້ສີ່ມື້ແລ້ວ ເພິ່ນຊັ້ນວ່າ ມາກະມີແຕ່ວ່າລໍມື້ໄມ້ຕອກຂອກຕາເຮົາມາຄົບພຸ້ນແຫຼະເນາະພີ່ນ້ອງເນາະ. ອັນນີ້ກໍໄດ້ ທາງອ້າຍເພິ່ນມາກົບໄມ້ກົບຕອກຖ້າຢູ່ວ່າຊັ້ນວ່າເນາະພີ່ນ້ອງເນາະ. ເອົ້າ ເພາະວ່າມານຳກັນສີ່ຄົນພີ່ນ້ອງເອີຍ. ມື້ນີ້ກໍເອົາລົດຈັກຂຶ້ນຫຼັງລົດ ເພາະວ່າຢ້ານມາແລ້ວຢ້ານຂ້າມຂົວບໍ່ໄດ້ ກໍເລີຍເອົາລົດຈັກມາໃສ່ຫຼັງລົດເນາະພີ່ນ້ອງເນາະ ກໍເລີຍພາກັນມາ. ເອົ້າ ສຳລັບຄລິບນີ້ກໍຂໍຂອບບຸນຂອບຄຸນພີ່ນ້ອງຫຼາຍໆເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເອີຍ ສຸຂະພາບແຂງແຮງເນາະ ອາຍຸໝັ້ນຂວັນຍືນພີ່ນ້ອງເອີຍ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີເພິ່ນເດີ.